ສະບາຍດີ ສະບາຍດີ FC ທຸກທ່ານເນາະ. ມື້ນີ້ເຮົາຊິມາແນະນຳເຫຼົ້າໂປລີກອນເນາະ ທີ່ວ່າເຮົາເຮັດອອກໃໝ່ເນາະ ທີ່ວ່າຕຶງກຽວອອກໃໝ່ເນາະ. ໂຕທີ່ວ່າເຮົາເຮັດໃໝ່ນີ້ມີ 8 ກຽວກັບ 10 ກຽວເດີ. ກຽວໂປລີກອນຈະເປັນແນວນີ້ເນາະ. ກຽວນ້ອຍຄົມເນາະ ແຕ່ລະເສັ້ນແຕ່ລະເຫຼົ້າຈະເປັນແນວນີ້ເນາະ ຄວາມລະອຽດ. ໂຕນີ້ເປັນ 8 ກຽວເນາະ. 10 ກຽວ ກຽວໂປລີກອນຈະເປັນກຽວແນວນີ້ເນາະ. ສົນໃຈທັກມາເດີເນາະ ມີ 40 ເຊັນ 50 ເຊັນເນາະ 35 ເຊັນກໍມີ 30 ເຊັນກໍມີ ມັກແບບໃດທັກມາຈັດໃຫ້ເນາະ. ເຄື່ອງມີພ້ອມສົ່ງເນາະ. ໂຕນີ້ເປັນ C2 ເນາະ ປະກອບ ໂຕນີ້ເປັນຟາກຕໍເນາະ ແຕ່ລູກຄ້າສັ່ງເປັນອັນ ສັ່ງຮິມເປັນຊື່ອັນນ່າ ຮອບເອເນາະ ຕິດລາຍຄາບອນໃຫ້ເນາະ ຟາກຕໍ. ໂຕນີ້ໃສ່ເກັບສຽງ FR5 ເຫຼົ້າ 40 ເຊັນໂຕນີ້. ໂຕນີ້ C2 ເຫຼົ້າ 40 ເຊັນ. ສົນໃຈແບບໃດທັກມາເນາະ. ໂຕນີ້ເປັນຄອນໂດເນາະ ໂຕນີ້ຄອນໂດ. ສົນໃຈບອກໄດ້ທັກມາ ເຄື່ອງມີພ້ອມສົ່ງເດີເນາະ. ຂອບໃຈ.